ສະບາຍດີທຸກຄົນ, ມື້ນີ້ເຮົາກໍຈະພາທຸກຄົນໄປເລາະທ່ຽວງານບຸນຊ່ວງເຮືອສະຫວັນນະເຂດເນາະທຸກຄົນເນາະ. ນີ້ເລີຍ ຕອນນີ້ເຮົາກໍກຳລັງຊິເລີ່ມຍ່າງເຂົ້າໄປໃນງານເນາະ. ໃນລະຫວ່າງທາງທີ່ເຮົາຍ່າງນີ້ກໍຈະມີສິນຄ້າຫຼາກຫຼາຍປະເພດເນາະ, ບໍ່ວ່າຈະເປັນບັງເຂົ້າຫຼອກເຂົ້າຫຼາມ, ປີ້ງໄກ່ເນາະ ທີ່ເພິ່ນນັ່ງຂາຍແຖວແຄມທາງຫັ້ນນະທຸກຄົນ. ຄົນນະກະຫຼາຍເຕີບເດ້ທຸກຄົນ, ຂະໜາດນິດໄປກາງເວັນດຽວນີ້ເດີ ຍັງມີຄົນຫຼາຍປະມານນີ້ເນາະ. ນີ້ເລີຍ ເຂົ້າມາຮ້ານແລກກໍຈະເປັນຮ້ານເຂົາຂາຍລູກຊີ້ນ ຮອດດອກ ແລ້ວກະຂາຍຂະໜົມ ຂາຍບັງເຂົ້າຫຼາມ ອີ່ຫຍັງຫຼາຍອັນຫຼາຍແນວເນາະທຸກຄົນ. ນີ້ເລີຍ ຈະເປັນໂຊນນ້ຳສົ້ມກໍມີເນາະ, ມີຫຼາຍບູດຫຼາຍຮ້ານທີ່ເພິ່ນລົງມາຂາຍເນາະ. ງານບຸນຊ່ວງເຮືອສະຫວັນນະເຂດນີ້ກໍຖືວ່າເປັນງານທີ່ໃຫຍ່ທີ່ສຸດໃນສະຫວັນນະເຂດເລີຍເນາະ, ແລ້ວກໍຄົນນີ້ກໍຈະຫຼາຍເປັນພິເສດເນາະ. ຂະໜາດກາງເວັນນີ້ຄົນຍັງຫຼາຍ. ບາດນີ້ກໍຈະເປັນຮ້ານສິ້ນເນາະ, ປະເພດສິ້ນໄໝ ສິ້ນລາວ ສິ້ນຝ້າຍນະທຸກຄົນ. ນີ້ເລີຍ ຈະເປັນຮ້ານແບບສິ້ນແບບໂບລານໆຫັ້ນນະທຸກຄົນ, ເພິ່ນຈະນຳມາວາງຂາຍປະມານນີ້. ເຮົາກໍຈະຍ່າງໄປເລື້ອຍໆເນາະ, ເຮົາກໍຈະບໍ່ໄດ້ຈຶ້ງເນາະທຸກຄົນ. ແລ້ວກໍຈະມີເຄື່ອງຫັດຖະກຳແບບປະເພດກະຕ່າ ປະເພດອັນນັ້ນເນາະ, ເພິ່ນມາວາງຂາຍຢູ່ນີ້ເລີຍເນາະທຸກຄົນ. ຮ້ານນີ້ເພິ່ນກໍຈະມີຄ່ອນຂ້າງຄົນຫຼາຍເນາະ, ເພາະວ່າສິ້ນເພິ່ນກໍງາມໆເລີຍທຸກຄົນ. ກະເປົາຫຍັງກໍບັກງາມເລີຍນີ້ເດີ. ຮ້ານນີ້ຕໍ່ມາກໍຈະເປັນສິ້ນຝ້າຍຄືເກົ່າເນາະ. ສ່ວນຫຼາຍຮ້ານແພຝ້າຍນີ້ເພິ່ນຈະລົງມາຫຼາຍເນາະ, ເພາະວ່າເປັນເຄື່ອງສີມືຂອງຄົນລາວເຮົາເອງເນາະ. ກໍຈະມີຮ້ານໝາກໄມ້ ບັງເຂົ້າຫຼາມ ອີ່ຫຍັງ ເພິ່ນນັ່ງຂາຍແຖວນີ້ເຕັມເບິດເລີຍທຸກຄົນ. ຮ້ານຂາຍເຄື່ອງນີ້ຍອມຮັບວ່າຫຼາຍແຮງເນາະທຸກຄົນເນາະ. ແລະຄົນທີ່ມາເລາະງານກໍໂຄດຫຼາຍໆເລີຍເນາະທຸກຄົນ. ນີ້ເລີຍ ບັງເຂົ້າຫຼາມທີ່ເພິ່ນຂາຍແຖວແຄມທາງນີ້ກໍບັກຫຼາຍໆເນາະທຸກຄົນ. ນີ້ເລີຍ ເຮົາຈະຖ່າຍໃຫ້ເຫັນແບບຜ່ານໆເນາະ, ເພາະວ່າມັນຈະຍັງໄກເນາະ, ເພື່ອທີ່ເຮົາຊິຍ່າງໄປ ມັນອາດຈະເຮັດໃຫ້ຄລິບເຮົາຍາວເດ້ທຸກຄົນ. ຍາວແຮງເດີ ຄລິບນີ້ອາດຈະຮອດ 5 ນາທີພຸ້ນເນາະ. ນີ້ເລີຍ ລະຫວ່າງທາງນີ້ກໍຈະມີແຕ່ບັງເຂົ້າຫຼາມເນາະທຸກຄົນ, ບັງເຂົ້າຫຼາມ ປີ້ງໄກ່ລາດ ອີ່ຫຍັງປະມານນີ້. ເປັນຂອງແບບຄົນລາວ ແລ້ວກໍເປັນຂອງຊາວບ້ານເຮົາເອົາມາຂາຍເອງເນາະ. ນີ້ເລີຍ ຈະເປັນນັ່ງຢູ່ຕາມແຄມທາງແບບນີ້ເລີຍເນາະທຸກຄົນ. ເຮົາກໍຈະຍ່າງພາທຸກຄົນໄປເລາະເບິ່ງແຖວທາງເທິງກ່ອນເນາະ, ຈະບໍ່ໄດ້ລົງໄປເບິ່ງເພິ່ນຊ່ວງເຮືອ. ບັນຍາກາດກໍຈະເປັນປະມານນີ້ເນາະທຸກຄົນ. ນີ້ຫຼາຍຄົນທີ່ມາເລາະກໍຈະຊື້ຂອງຢູ່ຂອງກິນຫຼາກຫຼາຍເນາະ, ເປັນພວງໄປ ພວງໃຜພວງມັນເນາະ. ນີ້ ສຽງຂ້ອຍກໍອາດຈະແຫບໆໜ້ອຍໜຶ່ງ ເພາະວ່າຂ້ອຍເປັນຫວັດເນາະ.